ເນາະ. ໃຜສົນໃຈສາມາດຕິດຕໍ່ມາໄດ້ທາງ WhatsApp, Line ແລ້ວກໍ Facebook ເນາະ. ໂອເຄ ມື້ນີ້ຊິມາຣີວິວປືນຂອງ AW ອີກແລ້ວເນາະ ເປັນລຸ້ນ NE 1001 ເນາະ ເປັນ M1911 ແຕ່ລຸ້ນຈິ້ວ ສ່ວນຫຼາຍເຂົາເຈົ້າຊິເອີ້ນວ່າ V10 ເນາະ ຖ້າຊື່ຂອງ BB ກັນເນາະ. ແຕ່ປືນນີ້ຊື່ແທ້ເຮົາບໍ່ຮູ້ຄືກັນເນາະ ຊື່ຂອງຊົງປືນເຂົາເຮົາກໍບໍ່ຮູ້. ລອບໆກ່ອງເນາະ ເທົ່ານີ້ເລີຍເນາະ. ໂອເຄ ເຮົາເບິ່ງ ມີຄູ່ມື ແລ້ວກະໜຶ່ງປືນ ໜຶ່ງແມັກກາຊີນເນາະ ງ່າຍໆແບບນີ້ເລີຍ ປືນໄຕ້ຫວັນ. ໂອເຄ ມາເບິ່ງກັນ ປືນໂຕນີ້ຊິໄດ້ຊົງຂອງ M1911 ມາເນາະ ແຕ່ຊິເປັນລຸ້ນສັ້ນ ນ້ອຍ ງາມ ນີ້ເລີຍ. ໃຜສົນໃຈແຄປໜ້າຈໍສົ່ງມາທາງຮ້ານເລີຍເນາະ ດຽວທາງຮ້ານຊິແຈ້ງລາຄາໄປອີກຮອບໜຶ່ງເນາະ. ໂອເຄ ຊົງປືນເປັນຄື M1911 ເນາະ ແລ້ວກະນີ້ V10 Ultra ເນາະ ແລ້ວກະຂະໜາດລູກກະສຸນຂອງແທ້ຄື .45 ເນາະ ປືນເປັນປືນໂມເດວໄຕ້ຫວັນເນາະ. ໂອເຄ ສີເປັນສີເງິນ ແລ້ວກະກິບມືຈັບເນາະ ຊິເປັນຢາງ ຢາງນຸ້ມໆເນາະ ບໍ່ແມ່ນຢາງແຂງ ເປັນຢາງນຸ້ມໆ. ໂອເຄ ມີຊ່ອງລອງຮັບນິ້ວມືເນາະ. ໂອເຄ ກະໃຜມືນ້ອຍແບບພໍດີງາມເນາະ ສຳລັບຄົນມືນ້ອຍ. ໂອເຄ ແລ້ວກະປຸ່ມປົດແມັກກະຄລາສສິກເດີມໆຂອງ M1911. ສ່ວນນີ້ຊິໄດ້ແຕ່ງມາເນາະ ກາຍປືນ ຊິໄດ້ແຕ່ງມາເຈາະສາມຮູ ແລ້ວກະມີກັນລື່ນພ້ອມ ນີ້ ເປັນຕັດແຫຼມໆອອກມາສີ່ຫຼ່ຽມເນາະ ແລ້ວກະມີຫຼັງອ່ອນ ຫຼັງອ່ອນໂຕນີ້ເປັນ ມັນງໍໂຄ້ງເນາະ ບໍ່ແມ່ນແບບຊື່ໆອອກມາເນາະ ຕາມສະໄຕປືນຄັສຕອມ. ນົກກະເຈາະມາເນາະ ເປັນນົກເຈາະມາເນາະ. ໂອເຄ ແລ້ວກະສະໄລໜ້າຊິມີເຈາະພອດມາສອງ. ສຳລັບປືນແທ້ໜ້າຈະລົດນ້ຳໜັກ ແລ້ວກະຄວາມຮ້ອນບໍ? ດຽວ ບໍ່ມີ ລຳກ້ອງນອກກະມີເຈາະພອດມາເນາະ ເປັນຮູໆ ແລ້ວກະລຳກ້ອງໃນບໍ່ມີຫຍັງເນາະ. ລຳກ້ອງໃນຊິເປັນສີດຳ ທາສີດຳມາ ແຕ່ຢ້ານຊິເປັນທອງເຫຼືອງມາຫຼາຍກວ່າເນາະ ແລ້ວກະທາສີດຳ. ເດ້ໆ ຊິມີຮອຍທອງເຫຼືອງຢູ່ນີ້ ໃນກ້ອງໜ້າຈະເຫັນເນາະ. ເດ້ໆ ເຫັນບໍ່? ໂອເຄ ຊິເປັນທາສີມາເນາະ ແລ້ວກະສູນແຕ່ງມາ ສູນແຕ່ງເນາະ ແຕ່ບໍ່ມີອີ່ຫຍັງວະ ເຈົ້າເອີ້ນສູນເຮືອງແສງນະ ຊິບໍ່ມີມາ. ອັນນີ້ຊິເປັນສູນແຕ້ມສີຂາວມາໜ້າຫຼັງເລີຍເນາະ. ແລ້ວກະນົກສັບກົດໄດ້ເນາະ ຄ້າຍຄືຂອງແທ້ເນາະ. ກະລຳກ້ອງໜ້າກະສັ້ນ. ດຽວມາເບິ່ງນ້ຳໜັກກັນເນາະ ຊິໄດ້ເທົ່າໃດ. ໂອເຄ ປືນລ້າໆເນາະ ຊິໄດ້ຢູ່ 688 ກຳ ຄືຫົກຂີດເກືອບເຈັດເນາະ ຖ້າລວມແມັກເນາະ. ແປດຂີດເຄິ່ງເນາະ ດູປືນແມັກພ້ອມເລີຍເນາະ. ໂອເຄ ແລ້ວກະຊິມາວັດຄວາມແຮງປືນມາໃຫ້ກັນເບິ່ງເນາະ. ໂຕນີ້ລູກສາມາດດຶງອັນນີ້ນະ ດຶງລົງມາໃສ່ຮູນີ້ກະໄດ້ລູກນະ ດຶງໂຕນີ້ລົງຈຳມານີ້ເນາະ. ໂຕນີ້ຊິບໍ່ມີບ່ອນລັອກໃຫ້ເນາະ ຕ້ອງໄດ້ຈັບແໜ້ນໆເອົາ. ໂອເຄ ໃຜມີເລັບມືໜ້າຈະໃສ່ໄດ້ເນາະ ໃສ່ໃນຮູນີ້ເອົາ. ໂຕນີ້ໜ້າຈະໄດ້ຢູ່ບໍ່ຮອດ 15 ນັດເນາະ. ໜ້າຈະໄດ້ ສອງ ສີ່ ຫົກ ແປດ ເກົ້າ 10 14 ເກືອບ 15 ເນາະ ໂຕນີ້ເກືອບໄດ້ 15 ນັດ. ໂອເຄ ມາເບິ່ງລອງເກົ້ານັດກ່ອນເນາະ. ວິທີເຕີມແກັສກະແມັກລຸ່ມ ປ໋ອງເທິງ ສຽບລົງມາເລີຍເນາະ. 10 ວິ ສອງເທື່ອພໍເນາະ ກະເຕັມລະ. ແຕ່ເຮົາບໍ່ຢາກເຕີມແບບນັ້ນ ເຕີມທີລະນິດທີລະນິດ ອັດເຂົ້າ ອັດເຂົ້າເນາະ. ຊິມາເບິ່ງວ່າຄວາມແຮງໄດ້ເທົ່າໃດເນາະ. ໂອເຄ ຄືນ ເປີດເຄື່ອງວັດ. ປືນນ້ອຍແຕ່ຄວາມແຮງບໍ່ນ້ອຍເນາະ ແຕ່ໄດ້ 300 ເນາະ. ເອົາ ແກັສໝົດໄວແທ້. ດຽວໆ ຖືວ່າໂຕນີ້ກິນແກັສຫຼາຍຄືກັນເນາະ ນ້ອຍແຕ່ກິນແກັສຫຼາຍເນາະ. ຍິງໄປບໍ່ກີ່ນັດກະໝົດ ບໍ່ກີ່ນັດກະໝົດແກັສລະ. ດຽວມາລອງໃໝ່ເນາະ. ຄວາມແຮງໜ້າຈະບໍ່ກາຍ 300 ເນາະໂຕນີ້. ແຕ່ບອກວ່ານ້ອຍແຕ່ແຮງດີດບໍ່ນ້ອຍເດ້ ເພາະວ່າແຮງດີດກະແຮງຄືກັນໃນລຸ້ນນີ້. ນີ້ ໂອເຄ ໝົດແມັກເນາະ. ຄວາມແຮງກະຢູ່ 280 ຫາ 300 ເນາະ. ໂອເຄ ໂຕນີ້ ໃຜສົນໃຈຕິດຕໍ່ມາໄດ້ເລີຍເນາະ. ໂອເຄ ຂໍຂອບໃຈ.